ະບາຍດີທ່ານຜູ້ຊົມ, ກັນອີກຄັ້ງກັບການທອກຖາມກັບຂ້າພະເຈົ້າແມັກ. ເຊິ່ງ EP ນີ້ກໍວ່າໄດ້ເລີຍວ່າໜ້າສົນໃຈຫຼາຍ. ເຮົາຈະມາຮ່ວມກັນຄິດວິເຄາະວ່າເປັນຫຍັງໄທຈຶ່ງບໍ່ຍອມເສຍປຽບໃຫ້ກັບຈີນເລີຍເນາະ, ຕ່າງຈາກບັນດາປະເທດອື່ນທີ່ວ່າເຂົ້າຮ່ວມໂຄງການ BRI. ໄທຖືວ່າເປັນປະເທດດຽວທີ່ວ່າຕໍ່ລອງກັບຈີນຢ່າງໜັກທ່ານຜູ້ຊົມ. ສະນັ້ນຈຶ່ງບໍ່ແປກວ່າເປັນຫຍັງເປັນ 10 ປີ ໂຄງການນີ້ກໍຍັງບໍ່ສຳເລັດເນາະ, ກໍຄືໂຄງການລົດໄຟໄທຈີນ. ເນື່ອງຈາກວ່າໄທນັ້ນບໍ່ຍອມເສຍປຽບໃຫ້ກັບຈີນເນາະ, ກໍຄືມີການຕໍ່ລອງ ແລ້ວກໍໄທນັ້ນຕ້ອງການທີ່ຈະເພິ່ງພາຕົນເອງ. ເຮົາຈະໂອ້ລົມກັນໃນ EP ນີ້ທ່ານຜູ້ຊົມ, ກໍຄືໜ້າສົນໃຈຫຼາຍ. ຖ້າເປັນ ສປປ ລາວ ຍົກຕົວຢ່າງກ່ອນເນາະ, ກໍຄືເຮົາຕ້ອງທຳຄວາມເຂົ້າໃຈ ແລ້ວກໍເບິ່ງເປັນກາງວ່າ ໂອເຄແຫຼະ, ປັດຈຸບັນນີ້ ສປປ ລາວ ນັ້ນກໍອາດຈະບໍ່ພ້ອມໃນເລື່ອງຂອງຊັບພະຍາກອນມະນຸດ ແລ້ວກໍດ້ານເງິນທຶນເນາະ, ກໍອາດຈະມີການເພິ່ງພາຈີນຫຼາຍ ໃນການທີ່ຈະຕ້ອງມີໂຄງການລົດໄຟລາວຈີນຂຶ້ນມາ ແມ່ນບໍ່? ເນື່ອງຈາກວ່າລາວນັ້ນກໍເປັນປະເທດທີ່ແລນລັອກ ບໍ່ມີທາງອອກສູ່ທະເລ, ສະນັ້ນກໍສາມາດເອົາລົດໄຟນີ້ແຫຼະ ທີ່ມັນຈະສາມາດມາພໍທີ່ຈະທົດແທນໄດ້ ແມ່ນບໍ່? ເຮັດໃຫ້ການເດີນທາງນັ້ນສະດວກສະບາຍຫຼາຍຂຶ້ນ ແລ້ວກໍຍົກລະດັບເສດຖະກິດຂອງ ສປປ ລາວ ທ່ານຜູ້ຊົມ. ແລ້ວກໍເລື່ອງຂອງທາງລົດໄຟໄທຈີນ, ເລື່ອງຂອງປະເທດໄທທີ່ວ່າບໍ່ຍອມເສຍປຽບກັບຈີນ ກໍຄືຕໍ່ລອງສຸດຂີດເນາະ, ເຖິງວ່າມັນຈະລ່າຊ້າກໍຕາມ, ກໍເຊື່ອວ່າເປັນບົດຮຽນໃຫ້ກັບຫຼາຍໆປະເທດເລີຍແຫຼະ ທີ່ວ່າຈະຮ່ວມໂຄງການໄດ້ໜຶ່ງ ທ່ານຜູ້ຊົມ. ຍົກຕົວຢ່າງກໍຄືທ່າເຮືອຮຳບັນໂດດາເນາະ ຂອງປະເທດສີລັງກາ ກໍຄືທ່າເຮືອຮຳບັນໂຕຕາ ຖ້າຈື່ບໍ່ຜິດ ກໍຄືເພິ່ງພາການລົງທຶນຈາກຈີນ ໃຫ້ຈີນເຂົ້າໄປສ້າງ. ສຸດທ້າຍແລ້ວໂຄງການນີ້ມັນກໍໄປບໍ່ສຳເລັດເນາະ, ກໍຄືມັນເຈັ້ງນະທ່ານຜູ້ຊົມ. ຈີນກໍໃຊ້ສະຖານະການເປັນເຈົ້າໜີ້ເຂົ້າໄປບີບບັງຄັບສຳປະທານ 99 ປີ ທ່ານຜູ້ຊົມ. ນີ້ແຫຼະກໍຄືຂໍ້ເສຍປຽບທີ່ວ່າມີການເພິ່ງພາຕ່າງຊາດຫຼາຍເກີນໄປ, ເຊິ່ງໄທນັ້ນກໍສາມາດ ວ່າໄດ້ວ່າເລື່ອງຂອງໄທນັ້ນສາມາດເອົາເປັນບົດຮຽນໄດ້ເນາະ, ກໍຄືການບໍ່ຍອມເສຍປຽບ ກໍຄືການຕໍ່ລອງຢ່າງໜັກ ທ່ານຜູ້ຊົມ. ເຮົາຈະໄປໂອ້ລົມກ່ຽວກັບເລື່ອງນີ້ພ້ອມໆກັນເນາະ. ເຊິ່ງການພັດທະນາໂຄງການລົດໄຟຄວາມເລັວສູງໄທຈີນນັ້ນແຕກຕ່າງຈາກຫຼາຍປະເທດທີ່ເຂົ້າຮ່ວມໂຄງການ Belt and Road Initiative ຫຼືວ່າຮ້ອງກັນວ່າ BRI ທ່ານຜູ້ຊົມ ຂອງຈີນຢ່າງມີນັຍສຳຄັນ, ເພາະໄທນັ້ນເປັນປະເທດດຽວທີ່ວ່າຕໍ່ລອງກັບຈີນຢ່າງໜັກ ທ່ານຜູ້ຊົມ ແລະກໍບໍ່ຍອມເສຍປຽບໃນເງື່ອນໄຂຫຼັກໆທີ່ວ່າສຳຄັນເນາະ, ກໍຄືເຮັດໃຫ້ໂຄງການນີ້ມີຄວາມລ່າຊ້າ ແຕ່ວ່າມາພ້ອມກັບປະໂຫຍດທີ່ວ່າສົມດຸນກວ່າຫຼາຍປະເທດເນາະ, ເຖິງວ່າມັນຈະລ່າຊ້າ ເນື່ອງຈາກວ່າບໍ່ໄດ້ເພິ່ງພາເງິນທຶນຈາກຈີນ ແລ້ວກໍເທັກໂນໂລຢີຈາກຈີນ 100% ເນາະ, ກໍຄືໄທກໍມີການໃຊ້ເງິນຕົນເອງແດ່ ແລ້ວກໍຕ່າງໆຂອງຕົນເອງເນາະ. ເຮົາກໍຈະເວົ້າກັນໃນຫົວຂໍ້ຕໍ່ໆໄປ ໃຫ້ມັນອາດຈະລ່າຊ້າ ແຕ່ວ່າຜົນປະໂຫຍດນັ້ນມັນສົມດຸນ ທ່ານຜູ້ຊົມ, ກໍຄືສົມດຸນກວ່າຫຼາຍປະເທດໃນເອເຊຍຕາເວັນອອກສຽງໃຕ້ ເຊັ່ນວ່າ ລາວ, ອິນໂດເນເຊຍ ແລະກໍມາເລເຊຍເນາະ, ເຊິ່ງມີເງື່ອນໄຂທີ່ຕ້ອງເອື້ອໃຫ້ກັບຈີນທີ່ວ່າໄດ້ປຽບຫຼາຍກວ່າ ທ່ານຜູ້ຊົມ. ຂໍ້ໜຶ່ງເລີຍກໍຄືໄທນັ້ນໃຊ້ເງິນຕົວເອງ ກໍຄືບໍ່ກູ້ຈີນເນາະ, ໄທໃຊ້ເງິນຕົວເອງ 100% ທ່ານຜູ້ຊົມ, ຕ່າງຈາກລາວທີ່ວ່າກູ້ຈີນ 60%. ກໍນັ້ນແຫຼະເນາະ, ດັ່ງທີ່ເຮົາໄດ້ກ່າວໄປໄດ້ເກີ່ນເປັນຕົ້ນຄລິບ, ເພາະວ່າລາວນັ້ນກໍມີຄວາມຈຳເປັນເນາະ, ຖ້າເວົ້າເລື່ອງສັກກະຍະພາບກໍຕ້ອງຍອມຮັບວ່າຕ້ອງມີໂຄງການລົດໄຟລາວຈີນນີ້ຂຶ້ນມາ, ແຕ່ວ່າກໍຕ້ອງເພິ່ງຈີນເນາະ, ກໍເປັນເລື່ອງທີ່ເຂົ້າໃຈໄດ້ສຳລັບໂຕນີ້. ກໍຄື ແລະກໍມີອິນໂດເນເຊຍ ທ່ານຜູ້ຊົມ ທີ່ວ່າເພິ່ງພາເງິນທຶນຈາກຈີນເປັນຫຼັກ, ແຕ່ວ່າໄທນັ້ນກັບເລືອກໃຊ້ງົບປະມານຂອງຕົວເອງ 100% ຜ່ານງົບປະມານຂອງແຜ່ນດິນ ທ່ານຜູ້ຊົມ, ກໍຄືໃຊ້ງົບປະມານແຜ່ນດິນເນາະ ແລ້ວກໍອອກພັນທະບັດລັດ, ເຊິ່ງໝາຍຄວາມວ່າໄທນັ້ນບໍ່ຕ້ອງຢູ່ພາຍໃຕ້ພາລະໜີ້ສິນຂອງຈີນ ແລະ ບໍ່ຕ້ອງຮັບເງື່ອນໄຂເງິນກູ້ທີ່ອາດຈະສົ່ງຜົນຕໍ່ກັບເສດຖະກິດໃນອະນາຄົດ ທ່ານຜູ້ຊົມ. ນອກຈາກນີ້ ໄທຍັງສາມາດຄວບຄຸມການໃຊ້ຈ່າຍ ແລະກໍການບໍລິຫານໂຄງການຢ່າງມີອິດສະຫຼະ, ບໍ່ຕ້ອງຂຶ້ນຕົງກັບຝ່າຍໃດ, ກໍຄືບໍ່ຕ້ອງຂຶ້ນຕົງກັບຈີນເນາະ ທ່ານຜູ້ຊົມ. ສອງເລີຍກໍຄືໄທນັ້ນເປັນເຈົ້າຂອງໂຄງການ, ຈີນເປັນພຽງແຕ່ຜູ້ຮັບເໝົາເນາະ, ກໍຄືໄທເປັນເຈົ້າຂອງໂຄງການ, ຈີນເປັນພຽງແຕ່ຜູ້ຮັບເໝົາ ທ່ານຜູ້ຊົມ. ປະເທດອື່ນນັ້ນຮ່ວມໂຄງການໃຫ້ຈີນເນາະ, ມັກໃຫ້ຈີນນັ້ນເປັນຜູ້ລົງທຶນຫຼັກ ແລະກໍມີສິດຖືຫຸ້ນ ຫຼືແມ້ແຕ່ເປັນເຈົ້າຂອງສຳປະທານການເດີນລົດໄຟ ທ່ານຜູ້ຊົມ. ແຕ່ວ່າໄທນັ້ນກັບໃຫ້ຈີນນັ້ນເປັນພຽງແຕ່ຜູ້ຮັບເໝົາ ທ່ານຜູ້ຊົມ, ເປັນຜູ້ຮັບຈ້າງ ແລະກໍອອກແບບເທັກໂນໂລຢີເທົ່ານັ້ນ, ບໍ່ມີສິດການບໍລິຫານ, ບໍ່ມີສິດເກັບຄ່າໂດຍສານ ຫຼືຖືຫຸ້ນໃນກິດຈະການ ທ່ານຜູ້ຊົມ. ເກັດໂຕນີ້ເນາະ, ກໍຄືໂຄງສ້າງພື້ນຖານ ແລະກໍລະບົບເດີນລົດໄຟເປັນຂອງໄທ 100% ເຊິ່ງໝາຍຄວາມວ່າໄທນັ້ນສາມາດບໍລິຫານຈັດການທັງໝົດເນາະ ແລ້ວກໍບໍ່ຕ້ອງເພິ່ງພາການບໍລິຫານຈາກປະເທດຈີນໃນໄລຍະຍາວ ທ່ານຜູ້ຊົມ. ນັ້ນກໍໝາຍຄວາມວ່າ ເງິນທຶນຂອງໄທ 100% ແລ້ວກໍເປັນໂຄງການຂອງໄທ 100% ເນາະ, ພຽງແຕ່ວ່າໃຫ້ຈີນນັ້ນເປັນຜູ້ຮັບເໝົາ. ຍົກຕົວຢ່າງກໍຄືເຮືອນເຮົາທ່ານຜູ້ຊົມເນາະ, ກໍຄືການທີ່ເຮົາຈະປຸກເຮືອນ ປຸກຫ້ອງແຖວ ກໍຄືເຮົາໃຊ້ເງິນຕົວເອງ 100% ແລ້ວກໍເປັນຂອງເຮົາ 100% ເນາະ, ເລື່ອງຂອງທີ່ດິນ ແລ້ວກໍເລື່ອງຂອງເຮືອນຫ້ອງແຖວຕ່າງໆ ຄືເຮົາເປັນເຈົ້າຂອງ 100% ພຽງແຕ່ວ່າໃຫ້ຄົນອື່ນນັ້ນເຂົ້າມາຮັບເໝົາ ມາສ້າງໃຫ້. ໄທກໍເຊັ່ນດຽວກັນ ເປັນເຈົ້າຂອງໂຄງການ 100% ອອກເງິນຕົວເອງ 100% ພຽງແຕ່ວ່າໃຫ້ຈີນນັ້ນມາເປັນຜູ້ອອກແບບ ແລ້ວກໍໃຫ້ຈີນນັ້ນເປັນຜູ້ກໍ່ສ້າງ. ເນື່ອງຈາກວ່າໂອເຄແຫຼະ ຈີນນັ້ນມີຄວາມຊ່ຽວຊານເນາະ ໃນການເຮັດລົດໄຟ, ຖ້າຈະເຮັດເອງມັນກໍບໍ່ເປັນເລື່ອງທີ່ວ່າຈະເຮັດໄດ້ໃນປັດຈຸບັນເນາະ. ນັ້ນກໍໃຫ້ຈີນນັ້ນເຂົ້າມາຮັບເໝົາ ແລ້ວກໍກໍ່ສ້າງ, ແຕ່ວ່າເປັນເງິນຂອງໄທ ແລ້ວກໍເປັນຂອງໄທ 100% ທ່ານຜູ້ຊົມ. ຂໍ້ສາມກໍຄືໄທນັ້ນເລືອກໃຊ້ແຮງງານ ວັດສະດຸຂອງຕົວເອງ, ລົດການເພິ່ງພາຈາກຈີນເນາະ, ກໍຄືແຮງງານສ່ວນໜຶ່ງກໍເປັນຂອງໄທ ກໍຄືໄປສຶກສາດູງານເນາະ, ແລ້ວກໍວັດສະດຸທ່ານຜູ້ຊົມ ກໍຄືລົດການເພິ່ງພາຈາກຈີນ. ຖ້າເປັນລາວ, ອິນໂດເນເຊຍ ມີການອະນຸຍາດໃຫ້ຈີນນັ້ນໃຊ້ແຮງງານຂອງຈີນເປັນຫຼັກ, ແຕ່ວ່າໄທກຳນົດໃຫ້ໃຊ້ແຮງງານໄທເນາະ, ກໍຄື ແລ້ວກໍວັດສະດຸກໍ່ສ້າງພາຍໃນປະເທດໃຫ້ຫຼາຍທີ່ສຸດທ່ານຜູ້ຊົມ. ຂໍ້ນີ້ຖ້າເປັນອິນໂດເນເຊຍນີ້ ແມັກກໍບໍ່ຮູ້ເນາະ, ແຕ່ວ່າຖ້າເປັນ ສປປ ລາວ ກໍຕ້ອງເຂົ້າໃຈແຫຼະວ່າວັດສະດຸກໍ່ສ້າງນັ້ນ ສປປ ລາວ ກໍຍັງບໍ່ພ້ອມເນາະ, ກໍມີແຕ່ຊີເມັນທີ່ວ່າລາວອາດຈະເຮັດໄດ້ດີ, ແຕ່ຖ້າເປັນເຫຼັກ ຫຼືວ່າເປັນອຸປະກອນອື່ນໆ ອາດຈະຕ້ອງເພິ່ງພາຈາກຈີນ. ໂຕນີ້ກໍຕ້ອງເຂົ້າໃຈໄດ້ທ່ານຜູ້ຊົມ. ແລ້ວກໍເລື່ອງຂອງແຮງງານ ແນ່ນອນ ຜູ້ຊ່ຽວຊານ ຫຼືວ່າຜູ້ທີ່ເປັນວິສະວະຕ່າງໆນີ້ ຕ້ອງເພິ່ງພາຈາກຈີນຢູ່ແລ້ວເນາະ. ແຮງງານລາວກໍອາດຈະມີກຳມະກອນທີ່ວ່າໄດ້ວຽກໄດ້ງານແດ່ໃນຊ່ວງທີ່ມີການກໍ່ສ້າງ. ແຕ່ວ່າປະເທດໄທເນາະ, ປະເທດໄທນີ້ເລື່ອງຂອງວັດສະດຸກໍ່ສ້າງ ອັນນີ້ເຮົາຮູ້ກັນດີເນາະ, ເລື່ອງຂອງປູນ, ຊີເມັນ, ເຫຼັກ ຫຼືວ່າວັດສະດຸຕ່າງໆທີ່ໃຊ້ໃນການກໍ່ສ້າງ, ອັນນີ້ໄທກໍບໍ່ທຳມະດາເນາະ ໃນເລື່ອງຂອງຄຸນນະພາບ. ສະນັ້ນ ໄທນັ້ນຈຶ່ງຈຳເປັນໃຫ້ໃຊ້ຂອງໄທຫຼາຍທີ່ສຸດເທົ່າທີ່ຈະເຮັດໄດ້ເນາະ ເພື່ອລົດການເພິ່ງພາຈາກຈີນ. ແຕ່ວ່າຖ້າເປັນອຸປະກອນວັດສະດຸທີ່ມັນໂດຍຕົງເນາະ ກໍຄືເປັນລາງລົດໄຟບໍ ຫຼືວ່າເປັນອຸປະກອນທີ່ມັນກ່ຽວກັບລົດໄຟໂດຍຕົງ ກໍອາດຈະນຳເຂົ້າຈາກຈີນ. ແຕ່ອຸປະກອນທົ່ວໄປທີ່ວ່າສາມາດທົດແທນໄດ້ ກໍຕ້ອງໃຊ້ຂອງໄທທ່ານຜູ້ຊົມ. ແລ້ວກໍເລື່ອງຂອງແຮງງານເນາະ ກໍຕ້ອງເປັນແຮງງານຈາກໄທ ກໍໃຫ້ມັນຫຼາຍ ໃຫ້ມັນສົມເຫດສົມຜົນເນາະ ເພື່ອໃຫ້ໄປຝຶກງານ ແລ້ວກໍໄປຮຽນຮູ້ງານຈາກຜູ້ຊ່ຽວຊານຈາກຈີນທ່ານຜູ້ຊົມ. ເຊັ່ນວ່າການເລືອກໃຊ້ຜູ້ຮັບເໝົາທ້ອງຖິ່ນ ແທນການໃຫ້ບໍລິສັດຈາກຈີນນັ້ນເຂົ້າມາຜູກຂາດທ່ານຜູ້ຊົມ, ກໍຄືໃຫ້ຜູ້ຮັບເໝົາໃນປະເທດໄທໄດ້ມີສ່ວນຮ່ວມແດ່ເນາະ, ກໍຄືບໍ່ໃຫ້ບໍລິສັດຈາກຈີນເຂົ້າມາຜູກຂາດ 100% ເຮັດໃຫ້ເງິນບໍ່ໄຫຼອອກໄປຈີນຫຼາຍເກີນໄປທ່ານຜູ້ຊົມ, ກໍຄືເງິນຈະບໍ່ໄຫຼອອກຈາກໄທໄປຈີນຫຼາຍເກີນໄປເນາະ. ແລະກໍຍັງຊ່ວຍພັດທະນາອຸດສາຫະກຳ ການກໍ່ສ້າງ ແລະກໍແຮງງານໄທນັ້ນ ໃຫ້ມີຄວາມຊ່ຽວຊານຫຼາຍຂຶ້ນໃນໄລຍະຍາວ. ກໍຄືມັນຈະເປັນການຝຶກງານໄປໃນຕົວທ່ານຜູ້ຊົມເນາະ, ກໍຄືເຮົາຈະຄິດພາບອອກ ກໍຄືມັນມີຂໍ້ໄດ້ປຽບຫຼາຍແຫຼະ. ໃຊ້ວັດສະດຸຂອງໄທໃຫ້ມັນຫຼາຍທີ່ສຸດ, ໃຊ້ອຸປະກອນຂອງໄທໃຫ້ມັນຫຼາຍທີ່ສຸດ ເພື່ອວ່າອຸດໜູນຂອງໄທແດ່ ແລ້ວກໍລົດຕົ້ນທຶນເນາະ, ແລ້ວກໍເລືອກຜູ້ຮັບເໝົາຂອງໄທແດ່ໃນການເຂົ້າມີສ່ວນຮ່ວມ ແລ້ວກໍແຮງງານຈາກໄທເນາະ, ກໍຄືໄດ້ທັງປະຢັດເງິນ ແລ້ວກໍລົດການເພິ່ງພາຈາກຈີນ ແລ້ວກໍໄດ້ຝຶກງານ ໄດ້ຮຽນຮູ້ງານທ່ານຜູ້ຊົມ, ກໍຄືໄດ້ຄວາມຮູ້ໄປນຳຈາກຜູ້ຊ່ຽວຊານຈີນເນາະ. ນີ້ກໍຄືສຸດຍອດຫຼາຍທ່ານຜູ້ຊົມສຳລັບຂໍ້ນີ້. ຂໍ້ສີ່ກໍຄືໄທນັ້ນຕໍ່ລອງເລື່ອງຂອງເທັກໂນໂລຢີເນາະ, ນອກຈາກເລື່ອງຂອງເງິນແລ້ວ ເລື່ອງຂອງວັດສະດຸແລ້ວ ກໍຍັງມີເລື່ອງຂອງເທັກໂນໂລຢີທ່ານຜູ້ຊົມ. ຈີນນັ້ນສະເໜີຂາຍເທັກໂນໂລຢີລົດໄຟຂອງຕົວເອງ, ແຕ່ໄທນັ້ນຕໍ່ລອງໃຫ້ຈີນຕ້ອງຖ່າຍທອດເທັກໂນໂລຢີເນາະ, ກໍຄືເພື່ອໃຫ້ໄທນັ້ນສາມາດພັດທະນາໄດ້ເອງໃນອະນາຄົດ, ເຊິ່ງເປັນຈຸດທີ່ອິນໂດເນເຊຍ ແລະ ລາວນັ້ນບໍ່ໄດ້ຮັບເງື່ອນໄຂນີ້ທ່ານຜູ້ຊົມ. ການມີເທັກໂນໂລຢີຂອງຕົວເອງ ໝາຍຄວາມວ່າໄທນັ້ນຈະສາມາດພັດທະນາໂຄງການລົດໄຟຂອງຕົວເອງໃນອະນາຄົດໄດ້ ໂດຍທີ່ບໍ່ຕ້ອງເພິ່ງພາຈີນ, ເຊິ່ງຈະຊ່ວຍລົດຕົ້ນທຶນໃນໄລຍະຍາວ ແລ້ວກໍເພີ່ມຂີດຄວາມສາມາດຂອງໄທໃນອຸດສາຫະກຳລະບົບລາງທ່ານຜູ້ຊົມ. ເຊິ່ງຂໍ້ນີ້ກໍບໍ່ໄດ້ເພິ່ງພາຈີນ 100% ເນາະ. ຈີນນັ້ນສະເໜີໃຫ້ວ່າ ເອົາເທັກໂນໂລຢີຈາກຈີນເຂົ້າມາເລີຍ 100% ກໍຄືໃຫ້ມັນຈົບໆ ໃຫ້ມັນແລ້ວໄວໆເນາະ. ແຕ່ວ່າໄທເຊໂນ, ໄທບອກວ່າຕ້ອງຖ່າຍທອດເທັກໂນໂລຢີມາໃຫ້ຂ້ອຍເນາະ, ແລ້ວກໍມີການຮຽນຮູ້ໄປນຳ ເພື່ອວ່າອະນາຄົດນັ້ນຂ້ອຍຈະເຮັດໄດ້ເອງເນາະ, ກໍຄືອະນາຄົດໄທເຮັດໄດ້ເອງ, ບໍ່ຕ້ອງການເທັກໂນໂລຢີຈາກຈີນ 100% ກໍຄືເຂົ້າມາຖ່າຍທອດ, ຂ້ອຍຈະຮຽນຮູ້ນຳເຈົ້າ ແລ້ວກໍໃນອະນາຄົດຂ້ອຍຈະເຮັດດ້ວຍຕົວຂອງຂ້ອຍເອງທ່ານຜູ້ຊົມ. ຂໍ້ນີ້ກໍຄືສຸດຍອດຫຼາຍ. ນີ້ແຫຼະກໍຄື ຕົນເປັນທີ່ເພິ່ງຂອງຕົນເນາະ, ກໍຄືໃນອະນາຄົດໄທກໍຈະເພິ່ງຕົນເອງທ່ານຜູ້ຊົມ. ຂໍ້ທີຫ້າກໍຄືໄທນັ້ນບໍ່ໃຫ້ຈີນຄວບຄຸມທີ່ດິນລອບສະຖານີທ່ານຜູ້ຊົມ. ຈີນມັກຂໍສຳປະທານທີ່ດິນລອບໆສະຖານີເນາະ ເພື່ອພັດທະນາເປັນໃນເຊີງພານິດທ່ານຜູ້ຊົມ, ເຊັ່ນວ່າອິນໂດເນເຊຍ ທີ່ໃຫ້ຈີນນັ້ນສາມາດສ້າງລາຍໄດ້ຈາກພື້ນທີ່ເຫຼົ່ານັ້ນເນາະ, ບໍ່ວ່າຈະເປັນການຂົນສົ່ງ ຫຼືວ່າບ່ອນຕ່າງໆທີ່ມັນກ່ຽວກັບພານິດເນາະ ທີ່ມັນສາມາດສ້າງລາຍໄດ້ໄດ້ ກໍຄືພື້ນທີ່ລອບໆສະຖານີ ຫຼືວ່າອາດຈະສ້າງເປັນໂຮງແຮມທີ່ພັກ ເພື່ອໃຫ້ນັກທ່ອງທ່ຽວນັ້ນ ນັກເດີນທາງນັ້ນເຂົ້າໄປພັກໄດ້ເນາະ. ແຕ່ວ່າໄທນັ້ນກໍຄືບໍ່ອະນຸຍາດທ່ານຜູ້ຊົມ. ໄທປະຕິເສດ ແລ້ວກໍລັດຖະບານໄທນັ້ນເປັນເຈົ້າຂອງທີ່ດິນທັງໝົດ, ເຮັດໃຫ້ໄທນັ້ນສາມາດບໍລິຫານພັດທະນາເມືອງ ແລະກໍລະບົບຂົນສົ່ງໄດ້ເອງ, ບໍ່ຕ້ອງໃຫ້ຈີນມີອຳນາດໃນການພັດທະນາພື້ນທີ່ທີ່ສຳຄັນທ່ານຜູ້ຊົມ. ຂໍ້ສຸດທ້າຍກໍຄືຂໍ້ທີຫົກ ໄທນັ້ນບໍ່ເລັ່ງ ກໍຄືບໍ່ລີບບໍ່ຮ້ອນເນາະ, ຍອມລ່າຊ້າເພື່ອໃຫ້ເງື່ອນໄຂນັ້ນມັນໄປໃນທາງທີ່ວ່າດີທີ່ສຸດ ກໍຄືໃຫ້ໄດ້ປຽບທີ່ສຸດທ່ານຜູ້ຊົມ. ໂຄງການລ່າຊ້າກວ່າ 10 ປີ ເພາະວ່າໄທນັ້ນຕໍ່ລອງກັບຈີນໜັກໆເນາະ ທຸກເງື່ອນໄຂ ເພື່ອໃຫ້ໝັ້ນໃຈວ່າໄທນັ້ນຈະໄດ້ຮັບຜົນປະໂຫຍດສູງສຸດ ແລະ ບໍ່ມີຂໍ້ເສຍປຽບໃນໄລຍະຍາວໃຫ້ກັບປະເທດຈີນທ່ານຜູ້ຊົມ. ຫຼາຍປະເທດອາດຈະຟ້າວເດີນໜ້າເນາະ ເພາະວ່າຕ້ອງການເງິນລົງທຶນຈາກຈີນ, ແຕ່ວ່າໄທນັ້ນເລືອກເຈລະຈາກັບຈີນໃຫ້ມັນດີ ແລ້ວກໍຮອບຄອບທີ່ສຸດ, ແມ້ວ່າຈະຕ້ອງໃຊ້ເວລານານກໍຕາມ, ເພາະວ່າເປົ້າໝາຍຫຼັກກໍຄືຄວາມໝັ້ນຄົງທາງເສດຖະກິດ ແລະກໍອຳນາດການບໍລິຫານໂຄງການທີ່ຢູ່ໃນມືຂອງໄທ 100% ທ່ານຜູ້ຊົມ. ນັ້ນແຫຼະກໍຄືຍອມລ່າຊ້າເນາະ. ອັນນີ້ຮູ້ກັນດີແລ້ວວ່າ ໄທນັ້ນສ້າງມາຫຼາຍປີ ແຕ່ວ່າກໍຍັງບໍ່ສຳເລັດເນາະ, ກໍຕ້ອງຍ້ອນກັບໄປຕັ້ງແຕ່ຂໍ້ 1 ມາຮອດຂໍ້ 6 ເນາະ ວ່າເຫດຜົນມັນກໍຄືດັ່ງທີ່ແມັກໄດ້ກ່າວໄປນັ້ນ ຄື ສປປ ລາວນີ້ 5 ປີສຳເລັດແມ່ນບໍ່? ກໍນັ້ນແຫຼະ ກໍເພິ່ງພາຈີນຫຼາຍເນາະ, ມັນກໍສຳເລັດໄວຢູ່ແລ້ວ. ຖ້າວ່າໄທຕ້ອງການແບບນັ້ນນີ້ ກໍເຊື່ອວ່າກໍສຳເລັດໄປດົນແລ້ວເນາະ, ເນື່ອງຈາກວ່າໄທນັ້ນ ສັກກະຍະພາບຂອງໄທ ແລ້ວກໍເຄຣດິດຂອງໄທກໍບໍ່ທຳມະດາເນາະ, ເລື່ອງຂອງເຄຣດິດ ແລ້ວກໍສັກກະຍະພາບໄທ ຖ້າວ່າໄທຕ້ອງການໃຫ້ມັນສຳເລັດເລັວ ທຸ່ມເງິນເຂົ້າໄປ ແລ້ວກໍໃຫ້ຈີນມາສ້າງນີ້ ມັນກໍສຳເລັດໄວແລ້ວ, ແຕ່ວ່າໄທກໍຄືບໍ່ຕ້ອງການເນາະ. ໄທຕ້ອງການກໍຄືດັ່ງທີ່ແມັກໄດ້ກ່າວໄປຫົກຂໍ້ທີ່ຜ່ານມາທ່ານຜູ້ຊົມ, ແຕ່ວ່າທາງຝັ່ງ ສປປ ລາວ ກໍເຂົ້າໃຈເນາະ, ແມັກກໍໄດ້ເກີ່ນໄປແລ້ວ, ກໍຄືນັ້ນໃນມຸມຂອງ ສປປ ລາວ ກໍເປັນໃນມຸມນັ້ນ, ແຕ່ວ່າໃນມຸມຂອງໄທກໍເປັນປະມານນີ້ເນາະ, ກໍເພິ່ງພາຕົນເອງ ແລ້ວກໍຮຽນຮູ້ງານໄປນຳ, ອອກເງິນເອງ, ເປັນເຈົ້າຂອງໂຄງການເອງ, ພຽງແຕ່ວ່າໃຫ້ຈີນນັ້ນເຂົ້າມາເປັນຜູ້ຮັບເໝົາເນາະ. ເວົ້າງ່າຍໆສະຫຼຸບເລີຍກໍຄື ທີ່ດິນໄທ, ເງິນໄທ, ໂຄງການໄທ, ພຽງແຕ່ຈ້າງຈີນເນາະ, ຈ້າງຈີນມາຮັບເໝົາມາກໍ່ສ້າງໃຫ້, ເພາະວ່າຈີນມີຄວາມຊຳນານ ແລ້ວກໍຄວາມຊ່ຽວຊານເລື່ອງຂອງລົດໄຟແມ່ນບໍ່? ຖ້າວ່າຈະໃຫ້ໄທສ້າງເອງຕອນນີ້ ກໍຄົງຕ້ອງຍອມຮັບວ່າຍັງເປັນໄປບໍ່ໄດ້ເນາະ, ກໍໃຫ້ຈີນນັ້ນເຂົ້າມາເຮັດໃຫ້ ແລ້ວກໍຈ້າງຈີນໄປ, ແຕ່ວ່າໂຄງການທຸກຢ່າງ ອຳນາດການບໍລິຫານ ເວົ້າງ່າຍກໍຄື 100% ເປັນຂອງໄທ. ຖ້າເປັນເຮືອນກໍຄືເຮົາເປັນເຈົ້າຂອງເຮືອນ, ພຽງແຕ່ວ່າຈ້າງຜູ້ອື່ນມາສ້າງໃຫ້ ບໍ່ທ່ານຜູ້ຊົມເກັດ ກໍປະມານນີ້ເນາະ. ສະຫຼຸບສຸດທ້າຍເລີຍກໍຄືໄທນັ້ນເປັນປະເທດດຽວໃນໂຄງການລົດໄຟ BRI ຂອງຈີນເນາະ ທີ່ວ່າບໍ່ຍອມເສຍປຽບທ່ານຜູ້ຊົມ, ເພາະວ່າເລືອກໃຊ້ເງິນຂອງຕົນເອງ, ຄວບຄຸມໂຄງການເອງ, ໃຊ້ແຮງງານໄທ ແລ້ວກໍບໍ່ໃຫ້ຈີນນັ້ນຖືຫຸ້ນທ່ານຜູ້ຊົມ, ແລ້ວກໍກຳນົດໃຫ້ມີການຖ່າຍທອດເຕັກໂນໂລຢີໃຫ້ກັບໄທເນາະ. ນີ້ເປັນເຫດຜົນທີ່ເຮັດໃຫ້ໂຄງການນີ້ລ່າຊ້າກວ່າປະເທດອື່ນ, ແຕ່ວ່າເຮັດໃຫ້ໄທນັ້ນມີອຳນາດໃນການຕໍ່ລອງທ່ານຜູ້ຊົມ ສູງກວ່າປະເທດອື່ນໆເນາະ. ແລ້ວກໍການເດີນໜ້າດ້ວຍຄວາມຮອບຄອບເຊັ່ນນີ້ ຊ່ວຍໃຫ້ໄທນັ້ນສາມາດສ້າງລະບົບຂົນສົ່ງທີ່ວ່າຢັ້ງຢືນ ແລະກໍລົດຄວາມສ່ຽງທາງດ້ານເສດຖະກິດ ແລະກໍອິດທິພົນຈາກປະເທດຈີນ ທີ່ວ່າຈະເຂົ້າມາຄອບງຳເລື່ອງຂອງໂຄງການ ແລະກໍບັນຫາຂອງໜີ້ສິນທ່ານຜູ້ຊົມ. ຫຼາຍປະເທດທີ່ຕ້ອງປະເຊີນກັບບັນຫາໜີ້ສິນຈາກໂຄງການ BRI ເນາະ, ແຕ່ວ່າໄທນັ້ນກໍຄືບໍ່ຕ້ອງການເນາະ, ກໍຄືດັ່ງທີ່ເຮົາໄດ້ກ່າວມາທັງໝົດນັ້ນ. ທ່ານຜູ້ຊົມເດ ມີຄວາມເຫັນແນວໃດຕໍ່ກັບເລື່ອງນີ້ ກໍເຕັມທີ່ທີ່ກ້ອງຄອມເມັນໄດ້ເລີຍ. ຖ້າທ່ານຄິດວ່າເລື່ອງເຮົານັ້ນມີເນື້ອຫາສາລະ ສະເພາະໄດ້ງ່າຍ ພຽງແຕ່ກົດໄລຄລິບວິດີໂອ ແລ້ວກໍກົດຕິດຕາມເອົາໄວ້. ນີ້ຄືກຳລັງໃຈຂອງເຮົາໃນການເຮັດຄລິບຕໍ່ໆໄປເນາະ. ແລ້ວກໍ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.